ແຊບແມ່ນບໍ່? ນັ້ນວ່າແລ້ວ. ອາຫານແມ່ນ້ອງອ້ອຍນະຄືແຊບເດີ ແລ້ວກະອາຫານສົດໃໝ່ທຸກມື້ຈ້າ. ມື້ນີ້ນ້ອງອ້ອຍແວ່ເຂົ້າມາໃນຕະຫຼາດນະຈ້າ ມາເບິ່ງຮ້ານຂອງແມ່ນ້ອງອ້ອຍ. ດຽວນີ້ເພິ່ນຂະຫຍາຍເປັນສອງຮ້ານແລ້ວເດີ. ຮ້ານທີໜຶ່ງເພິ່ນກະຈະຂາຍອາຫານສຸກຈັ່ງຊີ້ເລີຍ ມີຫຼາກຫຼາຍເມນູໃຫ້ເລືອກກັນເລີຍຈຸເຈົ້າ. ອາຫານແມ່ນຈະອອກສະໄຕແບບຫຼວງພະບາງເດີ ເພາະວ່າເປັນໄຂ່ຫຼວງພະບາງມາຂາຍຈ້າ. ໃຜທີ່ວ່າມັກລົດຊາດແບບຫຼວງພະບາງນີ້ຄືເລີດແຮງເລີຍແຫຼະ. ແຕ່ລະມື້ເພິ່ນກະຈະປ່ຽນເມນູເຮັດທຸກມື້ນະຈ້າ. ເມນູທຸກມື້ອາດຈະບໍ່ຊ້ຳ ຫຼືວ່າອາດຈະຊ້ຳຫັ້ນແຫຼະ. ແຕ່ລະມື້ກະຈະມີເອາະ ມີແກງ ມີອ່ອມ ມີທອດ ມີປີ້ງ. ອຸ້ຍ ສູເຈົ້າ ຂະແໜມແຕ່ຊິເລືອກກິນ. ແມງໄມ້ທອດກະມີເດີ. ແລ້ວກະບໍ່ມີແຕ່ໂຕດຽວອີກ ມີຫຼາຍຢ່າງອີກສູເຈົ້າ. ໃຜທີ່ເຄີຍມາກິນນະ ບອກເລີຍວ່າຫຼາຍຄົນກັບມາຊື້ຊ້ຳແຮງເດີ ເພາະວ່າອາຫານແມ່ນ້ອງອ້ອຍເຮັດນະ ແຊບສູເຈົ້າ. ແຕ່ບາງມື້ມາອາດຈະບໍ່ໄດ້ເຫັນແມ່ຂອງນ້ອງອ້ອຍຂາຍ ບາງທີກະອາດຈະເປັນນ້ອງ ຫຼືວ່າບາງທີກະອາດຈະເປັນພໍ່ມາຂາຍເດີ. ແຕ່ສ່ວນຫຼາຍກະຈະເປັນແມ່ກັບພໍ່ຫັ້ນແຫຼະ ເພາະວ່າດຽວນີ້ນ້ອງຊາຍອ້ອຍນະຍ້າຍມາຢູ່ນຳອ້ອຍແລ້ວ. ຮ້ານທີສອງເພິ່ນກະຈະຂາຍເປັນເຂົ້າປຸ້ນເດີ ແລ້ວກະຈະມີເຂົ້າແລງຟືນນຳ ແລ້ວກະຈະມີແກງຂົມ ແລ້ວກະເຂົ້າຈີ່ປາເຕ້. ຈັ່ງໃດກະມາແວ່ອຸດໜູນຊ່ອຍເພິ່ນແດ່ເດີ. ແລ້ວກະຮ້ານຂ້າງໆເພິ່ນກະຈະມີເຂົ້າປຽກ ແລະ ຮ້ານອາຫານຕາມສັ່ງ ມາແວ່ອຸດໜູນເພິ່ນແດ່ເດີ. ແລ້ວກໍຝາກສິນຄ້ານ້ອງອ້ອຍແດ່ເດີ ເປັນຮອງພື້ນເຈ້ອ້ອຍຈ້າ ປົກປິດກັນນ້ຳກັນເຫື່ອ 48 ຊົ່ວໂມງ ບອກເລີຍວ່າຕິດທົນແຮງ.